ຂ້າພະເຈົ້າຊື່ ຮອງສາດສະດາຈານ ດຣ. ສົມທະນາ ດວງມາລາ ເປັນພະນັກງານບຳນານຂອງກະຊວງສາທາລະນະສຸກ. ຂ້າພະເຈົ້າກໍມີປະສົບການຫຼາຍພໍສົມຄວນກວ່າ 30 ປີ ກ່ຽວກັບການປິ່ນປົວພະຍາດຜູ້ຍິງບາງຊະນິດ, ໂດຍສະເພາະການລົງຂາວ, ອັກເສບປີກມົດລູກ, ປະຈຳເດືອນມາບໍ່ປົກກະຕິ ແລະ ອື່ນໆ. ແຕ່ວ່າຜ່ານການປິ່ນປົວພະຍາດດັ່ງກ່າວນີ້ ໄດ້ເຫັນວ່າໄດ້ຮັບຜົນດີໃນເບື້ອງຕົ້ນ, ແຕ່ຫຼາຍຄົນກໍກັບຄືນມາຫາອີກ ຍ້ອນມັນບໍ່ດີ. ແຕ່ຂ້າພະເຈົ້າໄດ້ມີໂອກາດສຶກສາການປິ່ນປົວແບບໃໝ່ ຈາກເອກະສານວາລະສານຫຼາຍອັນ, ຈຶ່ງໄດ້ພົບຜະລິດຕະພັນໜຶ່ງຂອງສະຫະລັດອາເມລິກາ ທີ່ມີຊື່ວ່າເຊີນິຕິນ. ໃນນັ້ນລະແມ່ນມີຢູ່ຫ້າຕົວ, ຄືວ່າສີນ້ຳຕານເປັນຕົວສຳຄັນໃນການຕໍ່ຕ້ານບັນດາເຊື້ອທີ່ບໍ່ດີຕ່າງໆ. ແລະ ຕໍ່ໄປນີ້ ແລະ ກໍມີສີມ່ວງ, ສີມ່ວງນີ້ມັນຈະສ້າງຄວາມເຂັ້ມແຂງໃຫ້ແກ່ໂຄຣໂມໂຊມ, ເຮັດໃຫ້ເນື້ອເຍື່ອຂອງຜະໜັງຂອງມົດລູກອັນນີ້ຈອດໄວ້ບ່ອນທີ່ມັນອັກເສບ. ນອກຈາກນີ້ກໍມີສີຟ້າ, ສີຟ້ານີ້ຢູ່ໃນນັ້ນບັນຈຸດ້ວຍແບັກເຕີຣີ ຫຼືວ່າແບັກເທີເຣຍທີ່ຈະໄປຂ້າແບັກເທີເຣຍທີ່ມັນບໍ່ດີ ທີ່ເປັນສາເຫດຂອງການລົງຂາວ ແລ້ວມັນຈະເຮັດໃຫ້ມີກຳລັງແຮງ ແລະ ສາມາດປິ່ນປົວຮັກສາພະຍາດດັ່ງກ່າວໄດ້ຮັບຜົນດີທີ່ສຸດ. ຖ້າຫາກວ່າບັນດາທ່ານສົນໃຈ, ກະລຸນາຕິດຕໍ່ເລຂາ.